ມື້ນີ້ເຮົາຈະມາເຮັດກະປຸກອອມສິນໂດຍໃຊ້ກະຕຸກນ້ຳ. ອຸປະກອນນີ້ຄືຕຸກນ້ຳດື່ມ, ສະກອດ, ມີດຄັດເຕີ, ມີດຕັດ, ເຈ້ຍສີຕ່າງໆ, ສີ. ຂັ້ນຕອນທີໜຶ່ງ ເອົາເຈ້ຍມາຕິດພັນຮອບກະຕຸກ. ໂດຍການໃຊ້ສະກອດຕິດ. ນີ້ແລ້ວເຮົາຈະໄດ້ກະຕຸກເຮົາເປັນແບບນີ້. ຕໍ່ໄປ ຕັດຫູ. ຕັດຫູ ຕັດຫູໂຕສັດທີ່ເຮົາຢາກໄດ້. ຕິດເຂົ້າຕຸກນ້ຳ. ຕໍ່ໄປເຈາະຮູທີ່ເຮົາສາມາດເອົາເງິນປ້ອນເຂົ້າໄປໄດ້. ຕໍ່ໄປ ຕັດຫູ ຕັດດັງ ຕັດດັງໂຕໝູທີ່ເຮົາຢາກໄດ້. ເອົາສີມາແຕ້ມດັງຂອງໝູ. ນັ້ນເຮົາກໍຈະໄດ້ກະປຸກອອມສິນງາມໆໄວ້ໃຊ້ເລີຍ.